ດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງໂຊເຄທີວີເດີ. ມື້ນີ້ພີ່ນ້ອງມາຖ່າຍໃຫ້ພີ່ນ້ອງເບິ່ງບັນຍາກາດບຸນຊ່ວງເຮືອແຂວງອັດຕະປື. ຕອນນີ້ເພິ່ນກະລັງຊ້ອມເນາະ ດຽວເພິ່ນກະຊິຂຶ້ນໄປຈຸດປ່ອຍເບິດທຸກເຫຼັ້ມທຸກລຳເນາະ ເຂົາເອີ້ນວ່າຕີສ້າງນ້ຳນອງ ບໍ່ຮູ້ວ່າທາງອື່ນເຂົາຊິເອີ້ນຈັ່ງໃດ. ບໍ່ໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງດົນແລ້ວເນາະ ເຮົາກະບໍ່ສະບາຍ ເຈັບຫຼັງເຈັບໂຕນີ້ລະ ກະບໍ່ໄດ້ຖ່າຍ. ອີກຢ່າງຊ່ອງເຮົາກະປິດກັ້ນແດ່ ກະເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ. ຈັ່ງໃດກະຝາກທຸກຄົນຕິດຕາມເດີ ກົດໄລກົດແຊເປັນກຳລັງໃຈໃຫ້ແດ່. ເມື່ອຄືນນີ້ເຮົາກະນອນເຮືອນແມ່ໃຫຍ່ເຮົານີ້ລະທຸກຄົນ ນີ້ເຮືອນແມ່ໃຫຍ່ເຮົາຢູ່ຂ້າງໆນີ້ລະ. ເຮົາກະຢູ່ ມື້ນີ້ກະຢູ່ກັບເສັ້ນໄຊໂລດເດ້ນີ້ ເສັ້ນໄຊ ແຕ່ວ່າອັນນັ້ນກະຈະເປັນພາບຕົວເມືອງເນາະ ເມືອງສາມັກຄີໄຊ ແຕ່ເບື້ອງນີ້ສາມັກຄີໄຊ ແຕ່ວ່າເບື້ອງນັ້ນກະຕົວເມືອງໃຫຍ່ຫັ້ນນະ ເບື້ອງນີ້ພາກຝັ່ງເຊກະໝານເນາະ. ຈັ່ງໃດກະຕິດຕາມເບິ່ງເດີ ຈັ່ງໃດເພິ່ນກະປ່ອຍລົງມາແຫຼະ ປ່ອຍເຮືອລົງມາໝົດທຸກເຫຼັ້ມ ເຂົາເອີ້ນວ່າຕີສ້າງນ້ຳນອງເນາະ. ງາມທຸກຄົນ ງາມ ຮັບຮອງວ່າສຸດຍອດ. ພິເສດປີນີ້ເພິ່ນເຮັດເດ້ ເຮັດກັນເຈື່ອນ ກັນເຈື່ອນກະເພິ່ນໃຊ້ເວລາປີພຸ້ນແຫຼະ ເປັນປີສອງປີພຸ້ນແຫຼະເພິ່ນເຮັດ ບໍ່ທັນແລ້ວ. ແຕ່ວ່າປີນີ້ເປັນປີສຳເລັດເສັດສິ້ນ ກະຖືວ່າຄົນກະໜ້າຈະມາຫຼິ້ນຫຼາຍ ມາທ່ຽວຫຼາຍ ອັດຕະປືນີ້. ບໍ່ຫຼາຍ ທຸກຄົນໄປເບິ່ງ ຕິດຕາມເບິ່ງເດີ. ຕາເວັນຂຶ້ນແລ້ວ ແດດສ່ອງທຸກຄົນ ນັ່ງພິງແດດ. ບັນຍາກາດງາມຫຼາຍເນາະ ນັກຊ່ວງສີພາຍເພິ່ນກະກຽມຮຽບຮ້ອຍ. ບ່ອນຫັ້ນກະຊິເປັນບ່ອນທ່ານຜູ້ນຳເນາະ ເພິ່ນນັ່ງ ບ່ອນວາງຂັນວາງຫຍັງ ໂຄສົກ ນັກພາກສຽງ. ນີ້ເຮົາກະນັ່ງກັບເສັ້ນໄຊແຫຼະ ເສັ້ນໄຊເພິ່ນກະມັດຢູ່ຕົ້ນໄມ້ໃຫຍ່ນີ້ແຫຼະ. ອັນນີ້ກະເປັນເຮືອບ້ານເກີດເນາະ ຄືກັນ ບ້ານເກີດທາງພໍ່ເພິ່ນ. ນີ້ກະເປັນເຮືອບ້ານໂສມເຮົາເອງ. ອັນນີ້ກະບ້ານເກີດເຮົາ ເຊກະໝານ ແຕ່ວ່າເຊກະໝານຈັກວ່າໄດ້ສົ່ງບໍ່ລົງຊ່ວງເຮືອ ເຮົາກະເລີຍບໍ່ໄດ້ຖາມເນາະ. ເຮືອໃຫຍ່ແລ່ນ. ອັນນີ້ກະເປັນເຮືອບ້ານກະໂສມ ບ້ານທາງພໍ່ເຮົາເອງເນາະ ພໍ່ບ້ານເກີດກະຢູ່ບ້ານກະໂສມ. ອັນນີ້ກະເປັນເຮືອບ້ານກະໂສມເພິ່ນ. ມາແລ້ວ ມາແລ້ວ. ຢູ່ບາງເທິງຍັງຫຼາຍຢູ່. ໂອ້ ຍັງຫຼາຍຢູ່. ຕີສ້າງນ້ຳນອງ. ແລະ ໄດ້ຮັບການສະໜັບສະໜູນ ອຸ້ມຊູຊ່ວຍເຫຼືອທາງດ້ານຈິດໃຈ ຈາກ ຍັງມີຢູ່ໃນເຮືອນ ບັນດາອົງການຈັດຕັ້ງທາງ ສາມ ທັງທຸລະກິດ ທັງພາຍໃນ ແລະ ຕ່າງປະເທດ ບໍລິສັດ ຫ້າງຮ້ານ ທີ່ໄດ້ນຳເອົາກຳລັງໃຈ ວັດຖຸປັດໄຈ ກຳລັງຊັບ ສະໜັບສະໜູນຊ່ວຍເຫຼືອມາສູ່ງານໃນຄັ້ງນີ້ ເຊິ່ງໄດ້ສະແດງເຖິງຄວາມທຸກ ເປັນກຳລັງໃຈຂອງເມືອງຢ່າງແທ້ຈິງ. ຫຼັງຈາກນີ້ ທາງຄະນະຮັບຜິດຊອບຈັດງານ ຂໍສະແດງຄວາມ ແລະ ສະແດງຄວາມຂອບໃຈຕໍ່ຜູ້ໃຫ້ການອຸປະຖຳທຸກພາກສ່ວນ ແລະ ໃຫ້ການຮ່ວມມືນຳພາຂອງພວກເຮົາໄດ້ເປັນຢ່າງດີຕະຫຼອດມາ. ຝາກຄອບໃຈຢ່າງສຸດໃຈນຳໂອກາດນີ້ ຂໍເຊີນ ແລະ ສິນຄ້າລວມປະເພນີປະຈຳປີ 2025 ນີ້ ມີມາເຂົ້າຮ່ວມການແຂ່ງຂັນທັງໝົດມີ 23 ເຫຼັ້ມ ເຊິ່ງປະເພນີ ນີ້ເຮືອ 35 ສີພາຍ ມີສີ່ເຫຼັ້ມ. ໃຈແກ່ນັກກິລາ ຈົນຮອດເວລາສຸດທ້າຍຂອງງານ ເປັນຂະບວນມ່ວນຊື່ນ ພິເສດຮຽກຮ້ອງມາຍັງຄະນະຮັບຜິດຊອບ ແລະ ຄະນະທຸກຄະນະ ກໍແມ່ນໃຫ້ຮັກສາຄວາມຕັ້ງໃຈ ຕໍ່ຄວາມມີນ້ຳໃຈນັກກິລາ ຜູ້ແພ້ຜູ້ຊະນະ ຜູ້ໃດ ຜູ້ໃດ ບ້ານກະໂສມມາແລ້ວ ບ້ານກະໂສມ ຟາກເບື້ອງເຊກະໝານ ຟາກນີ້ເນາະ ເປັນບ້ານກະໂສມ ເບື້ອງນີ້ເປັນບ້ານພະລາ. ອ້າວ ກະໂສມເບື້ອງນີ້ມາແລ້ວ ມາແລ້ວ. ເອົາເຮັດ ມາແລ້ວ ກະໂສມມາແລ້ວ. ກະໂສມເປັນຝ່າຍຊະນະເນາະ. ຕອນນີ້ຄົນຫຼັ່ງໄຫຼເທມາແລ້ວ ຕອນນີ້ຄົນເຕັມຄົນ. ມັນຕົວນີ້ເປັນເຕັນເນາະ ພໍ່ໃຫຍ່ແມ່ໃຫຍ່ ເດັກໆ ມັນຍັງຮົ່ມ ມັນຍັງຮົ່ມນີ້ ນີ້ຍັງແດດຫຼາຍ. ບ້ານເກີດເນາະ ທາງພໍ່ ບ້ານກະໂສມ ເປັນຝ່າຍຊະນະ ຮອງທີສອງ. ຮອງແລກເພິ່ນກໍຊະນະເລີຍເນາະ. ຕິດຕາມຕໍ່ໄປ. ຈະເຮືອຫຍັງກັບເຮືອຫຍັງຕອນນີ້? ສູສີເດ້ ສູສີຢູ່ ສູສີຢູ່ນີ້ ສູສີຢູ່ນີ້. ພານີ້ກິນ ພານີ້ກິນ. ນີ້ເປັນເສັ້ນໄຊເລີຍເນາະ. ບໍ່ຮູ້ວ່າເຮືອຫຍັງກັບເຮືອຫຍັງເລີຍ. ນີ້ກໍເຮືອນແມ່ໃຫຍ່ເຮົາ ແຂກຄົນກໍເລີ່ມມາລະ. ວັນນີ້ແມ່ເນາະ ກັບນ້ອງເຂີຍ ນ້ອງໃພ້ ນ້ອງໃພ້ ກັບເມຍເນາະ ໂຕເອງຂາຍເຄື່ອງ ໂຕຂາຍໃກ້ບໍ່ໄດ້ ເໝັນໆ ຊີ້ນເນາະ ເໝັນຊີ້ນເຢັນ ບໍ່ສະບາຍແດ່ ໄດ້ລໍຖ່າຍຄລິບ. ເດ້ ເຮືອນຫຼັງນີ້ກໍເປັນເຮືອນເກົ່າ ເຮືອນເດີມເດ້ທຸກຄົນ ເຮືອນພີ່ນ້ອງຕົວເອງນີ້ແຫຼະ. ເຮືອນເກົ່າ ເພິ່ນກໍບໍ່ມ້າງ ບໍ່ຍອມມ້າງ ບໍ່ຍອມຫຍັງແຫຼະ ເພິ່ນໄປຢູ່ນອກເບິດແຫຼະ ລູກຫຼານເພິ່ນ ລຸ້ນປູ່ລຸ້ນຍ່າເພິ່ນກະເສຍເບິດແຫຼະ. ອັນນີ້ກະທ່າຊ່ວງເຮືອບ່ອນເຮົາຢູ່ເດ້ ເຕັນແດງ ໃກ້ໆ. ຍເຮືອນ ຄັກ ແຮງ ຄັກ ແຮງເນາະ ຄັກແຮງ. ມ່ວນບໍ່ເຊຍເຮືອນປີນີ້? ມ່ວນ ມ່ວນຫຼາຍບໍ່? ພີ່ນ້ອງບ້ານໂຊກເດ້. ຈັກໜ້ອຍຊິແດດ ກໍຄ່ອຍກ່ອນຊິໄປຖ່າຍຄລິບໃຫ້ເບິ່ງ. ໂອ້ ກອງເຊຍ. ມາກິນຂາດຂະໜາດ. ຮອບແລງ ຮອບຊິງແລ້ວບາດນີ້ ເບິ່ງຮອບຊິງນຳກັນເດີ. ກະສິກຳກັບ ເປັນເຫຼັ້ມເລີຍ ເຮືອ 35 ສີພາຍ ກິນກັນເປັນເຫຼັ້ມເລີຍ. ສະບາຍດີ ມື້ນີ້ເປັນມື້ໃໝ່ເນາະ ມື້ຖັດມາແລ້ວພີ່ນ້ອງເອີຍ ງານບຸນຫຼວງເຮືອ 2025 ແຂວງອັດຕະປື ແລ້ວເປັນທີ່ຮຽບຮ້ອຍແລ້ວ ເຫຼືອໄວ້ມີແຕ່ຂີ້ເຫຍື້ອເດ້ບາດນີ້. ເຂົາເຈົ້າເກັບເກີ ແຮງເປື້ອນແຮງອີ່ລຸ່ມພຸ້ນ. ຖືວ່າຈົບໄປ ງານບຸນເຮືອລາບລື່ນ. ປີນີ້ບໍ່ເຫັນເຮືອນະເນາະ ເຮີ້ຍນະ ເຮືອຫຼົ້ມບໍ່ມີເລີຍນະ. ແຕ່ລະປີມີເຮືອຫຼົ້ມເຮືອຫຍັງ. ມື້ນີ້ ວານນີ້ໄຟໂທລະສັບກະເບິດ ຖ່າຍຮູບ ຖ່າຍຄລິບ ຖ່າຍອັນນັ້ນລົງເຟສບຸກໃຫ້ເຂົາເຈົ້າ. ໃຜຢາກເບິ່ງຄລິບໃຜກໍໄປເບິ່ງໃນເຟສບຸກໄດ້ເດີ. ສຳລັບຄລິບນີ້ກໍມາປິດຄລິບຊື່ໆ ບໍ່ມີຫຍັງຫຼາຍ ກໍຊິຂໍໂຕກັບເມືອເຮືອນຕົວເອງລະບາດນີ້. ຕອນນີ້ເຮົາກໍຍັງຢູ່ເຊກະບານ ເຊກະມານ ຢູ່ເຮືອນແມ່ໃຫຍ່ຂອງເຮົາ. ເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍດອກ ມາປິດຄລິບໃຫ້ທຸກຄົນ. ຈັ່ງໃດກໍຢ່າລືມກົດຕິດຕາມ ກົດໄລກົດແຊໃຫ້ແດ່ເດີ. ສຳລັບຄລິບນີ້ມີແຕ່ຄຳວ່າສະບາຍດີ.